ພາກັນໄປໃສນີ້? ເຊບໍ່? ກິນເຝີ. ກິນກ່ອນ ກິນກ່ອນ. ມາໄປນີ້. ສາວນົກນ້ອຍ ວ່າເອົາລູກໄປນຳເນາະພີ່ນ້ອງ. ເພິ່ນຈະເອົາລູກເພິ່ນໄປຢູ່ນຳ. ເຂົ້ານຳເຂົ້າ. ເບຣກກ່ອນ ເບຣກກ່ອນ. ໄປ ສາວນົກນ້ອຍ. ບ້ານເຮົາກໍຊິເປັນລົດສອງແຖວຈັ່ງຊີ້ລະພີ່ນ້ອງ ລົດສອງແຖວ. ໂອເຄ ບາຍບາຍ ເຈີກັນໃໝ່ໂອກາດໜ້າ. ເບິ່ງນະ ມັນຊິໄປແລ້ວພີ່ນ້ອງ. ຕາຍບໍ່ເອົານ້ຳຊ້ຳ ການໄປສົ່ງສາວນົກນ້ອຍເນາະ. ບັກອັນນີ້ນີ້ແຫຼະ ເອົາໄປດິ. ສາວນົກນ້ອຍຊິກັບແລ້ວພີ່ນ້ອງ. ເຮັດຫຍັງແມ່ໃຫຍ່? ປາດ ນັບຫຼຽນໃຫ້ລູກເພິ່ນ. ເອົາໄປຖິ້ມເບິດເປັນກຳ ຂ້ອຍຜຶກລົງນີ້. ໄປແລ້ວບັກເອ ໄປແລ້ວບໍ່ເອ? ເອນັ່ງໄຫ້. ຄິດຮອດບ້ານນັ້ນເນາະ. ມື້ນີ້ສາວນົກນ້ອຍເພິ່ນຊິກັບກຸງເທບແລ້ວພີ່ນ້ອງ. ບ່າວສຸກຊິຂ້າມສົ່ງເພິ່ນເນາະ. ໄດ້ ໄດ້ ໄດ້. ແຕ່ວ່າມື້ນີ້ເພິ່ນຊິກັບກັບລູກກັບນ້ອງກັບຫຼານເພິ່ນ ກັບພໍ່ເອ. ພໍ່ເອຄິດຮອດບ້ານຈົນ ພໍ່ເອບໍ່ທັນ ມັນເຄີຍໄປຈັກເທື່ອລະ? ແຕ່ຍັງນ້ອຍໆພຸ້ນເນາະ. ສະແດງວ່າຕອນນີ້ອອກຈາກບ້ານຄັ້ງແລກເຂົາມາ. ສາວນົກນ້ອຍຊິກັບບ້ານ. ສະບາຍດີ ສະບາຍດີ ສາວນົກນ້ອຍ. ເຈົ້າຄືຊິໄຫ້? ຮະ? ເຈົ້າຄືຊິໄຫ້? ໃຜຊິໄດ້ໄຫ້ ມັນເປັນບ້າ. ໝໍນີ້ກໍຊິໄປບໍ່ໝໍນີ້? ໂອ້ຍ ບັກສຸຄີເດ້ສັນສຸກ. ສຸຄີຫຍັງອີກ? ເຫັນວ່າມັນຊິໄປຄືກັນ. ມັນຊິຈັກ ມັນຊິຖາມ ກູບໍ່ໄດ້ແມ່ນສ່ຽວບັກສຸຄີເນາະ. ບໍ່ຈັກ ເຫັນມັນເບົາ ບັກສຸລັກມັນເບົາ ຖືກເດັກນ້ອຍຕົວະ. ອັນນີ້ຕອນເຊົ້າໆ ພີ່ນ້ອງ 6 ໂມງ. ພໍ່ເອເປັນຈັ່ງໃດພໍ່ເອ? ບໍ່ຢາກໄປບໍ່? ຍັງແບບອັນນີ້ເດ້ເນາະ ມັນແບບໃຈໜຶ່ງກໍຄິດຮອດບ້ານ ຄິດຮອດໝູ່ເດ້ເນາະ. ໂອ້ຍ ອ້າວ ມັນກໍບໍ່ເຄີຍອອກຈາກບ້ານ ມັນກໍແບບຄິດຮອດເນາະ. ແຕ່ຂະໜາດເຮົາຕອນທຳອິດ ເຮົາກໍຍັງແບບວ່າໃຈຄ່ອຍໆຫັ້ນນະ ກ່ອນຊິອອກຈາກບ້ານເນາະ ມັນຄ່ອຍ. ນີ້ຈັກໜ້າມັນ ເວົ້າລະວ່າຄືໄກ່ ໃຜ? ແມ່ໃຫຍ່ເພັງບໍ່? ແລ້ວແຕ່. ເຮົາອອກມາໄວ ໄປຕວດສຸຂະພາບກ່ອນ. ສາວນົກນ້ອຍມາແຕ່ກຸງເທບ ວ່າຊິພາແມ່ໄປປາດ ບໍ່ໄດ້ໄປ ບໍ່ໄດ້ຢູ່ຮອດຊ້ຳເນາະ ເພາະວ່າໝໍເລື່ອນ ກໍເລີຍຕ້ອງກັບກ່ອນ ແລ້ວກໍປ່ອຍໃຫ້ເອື້ອຍຢູ່ຕໍ່ ໃຫ້ເອື້ອຍຢູ່ແທນ. ໄປກັນເດີ ໄປ ຊິຂ້າມໄປສົ່ງນ້ຳນີ້ໄປ. ໄຫ້ແດ່ຕິ ມັນກໍໄຫ້ແດ່ຕິ. ໄປກັນເດີແມ່ ບໍ່ ຄືບໍ່ເຄີຍໄປນີ້. ເອົາ ໄປນຳບໍ່ດາ ບາຍບາຍເຖົ້າຕິ ບາຍບາຍເຖົ້າແດ່ຕິ. ນີ້ເຮົາຈະໄປສົ່ງສາວນົກນ້ອຍເນາະ ອັນຢູ່ພາກນະພີ່ນ້ອງ ພໍດີໄປເບິ່ງອັນ ວິທີແບບວ່າບ້ານເຮົາຊິໄປກຸງເທບ. ຂ້າມເຮືອ. ນ້ຳລົດໃໝ່ຂີ້ຕົມຫຼາຍໆ ພີ່ນ້ອງ. ໂອ້ ແໜ້ນໆນະ. ໂອ້ຍ ບັກຈົກຍັງບໍ່ເຄິ່ງພຸ້ນນະ. ໂອ້ຍ ມັນດິນຊາຍ ດິນຊາຍ ມີຢູ່ເຄິ່ງແມັດ. ຖ້າເອີຍ ໂອ້ ປາ ຈົນມັນບໍ່ລົງເນາະ ຈົນບໍ່ອັນນີ້. ປາ ພາກັນໄປໃສນີ້? ປາກເຊບໍ່? ກິນເຝີ ກິນເຝີ. ຢືນກ່ອນ ຢືນກ່ອນ ທາງສວຍ ກິນເຝີບັດນີ້. ໄປເຊກໍໄປ ຜູ້ໄປລົງກໍໄປ. ມາໃຜນີ້ໄປນຳ. ໂອ້ ອອກແມ. ສາວນົກນ້ອຍ ວ່າເອົາລູກໄປນຳເນາະພີ່ນ້ອງ. ເພິ່ນຈະເອົາລູກເພິ່ນໄປຢູ່ນຳ ເພາະວ່າ ອັນ ຄິດຮອດລູກ. ເອີຍ ເອົາລູກ ຊິໄດ້ທຳງານຢູ່ບໍ່? ດຽວກໍເພິ່ນຊິເອົາ ເພິ່ນເອົານ້ອງເອໄປນຳ ແລ້ວກໍລູກເພິ່ນໄປນຳ ໃຫ້ ນ້ຳເຂົ້າ ນ້ຳເຂົ້າ ນ້ຳເຂົ້າ. ເບຣກກ່ອນ ເບຣກກ່ອນ ຫ້ວຍກ່ອນ. ເພິ່ນເອົາລູກເພິ່ນໄປນຳພີ່ນ້ອງ ເອົາໄປຢູ່ໄທ ໄປຢູ່ນຳ ແລ້ວກະໃຫ້ໝໍເອໄປແບບວ່າໄປເບິ່ງລູກຫັ້ນນະ ເພາະວ່າປະໃຫ້ແມ່ເບິ່ງກະແບບວ່າແມ່ເຖົ້າແລ້ວຫັ້ນນະ ແລ້ວກະຕື່ມວ່າຄິດຮອດລູກແດ່ ເພິ່ນເລີຍວ່າມາເອົາລູກເພິ່ນໄປຢູ່ນຳ. ຢາກ ອໍ ເຕະ ເພາະເຮງຫາວເນາະ ເຮງຫາວກວ່າແມ່ອີກ. ເອົາ ມັນຍັງເດັກນ້ອຍ ມັນບໍ່ຈັກຫຍັງ. ຝັ່ງເຊຝັ່ງນີ້ແຮງ ຝັ່ງນີ້ມີແຕ່ຂີ້ຕົມເນາະ ຝັ່ງນີ້ເນາະ. ມັນຂີ້ຕົມບໍ່ທັນເບິດ ເຂົາກໍບໍ່ໄດ້ກວາດລົງ. ບໍ່ແມ່ນທ່ຽວ ເອີ ຖ້າມັນອອກອີກນະ. ປາບໍ່ເຄິ່ງ ປາຕິໂຕ. ເອົາ ກະກວາດລົງນ້ຳ ກວາດລົງນ້ຳ ມັນເສື່ອມເວລາເດ້. ເຈົ້າກໍໄດ້ອ້າຍໄປ ມື້ນີ້ນີ້ ນີ້ກຳລັງອາບນ້ຳນີ້ ຄົນຕາວານມາຖືກທ່ຽວເລີຍ. ເຈົ້າກໍຊິໄປບໍ່ນີ້? ໄປ ກຸງເທບຄືກັນອີກ. ກຳລັງຊິອາບນ້ຳນະ. ໄປນຳລົດທ່ຽວບໍ່ອ້າຍ? ບໍ່ທັນແລ້ວ ລົດທ່ຽວເບິ່ງຕິລະ. ລົດອັນນັ້ນພຸ້ນແຫຼະ ລົດຢູ່ນອກພຸ້ນແຫຼະ. ໄດ້ດອກ ໄປສາຍໆ ເທີ່ຍງໆ ກໍໄດ້. ເອີ ນີ້ເດ້ ນີ້ເອົາໄວ້ໃນນີ້ກໍໄດ້. ເອົາໄມ້ເອົາ ເບິ່ງລະ ຊິກວາດທາງນີ້ລົງກ່ອນ ທາງນີ້ມັນແໜ້ນ. ໂອ້ ໜັກເປັນໜັກເນາະ 10 ກິໂລ. ປາດ ພີ່ນ້ອງ ຂີ້ຕົມບ້ານເຮົາ. ຈູງແຂນໃຫ້ເອ ຈູງໂລດ. ໄປ ສາວນົກນ້ອຍ ຈ່າຍຄ່າເຮືອເພິ່ນ. ສຸກມາໄປ ສຸກ ເອົາໄປ ໄປແລ້ວ ມັນຈະເອົາ ໂອ້ ຂຶ້ນໄດ້ຢູ່ບໍ່? ໂອ້ ຈ່າຍໃຫ້ກູນຳບໍ່ນີ້ນົກ ຄືລວຍແທ້. ນົກຫຼາຍ ສາວນົກນ້ອຍເອີຍ ຮອບທີສອງແລ້ວ ບ່າວສຸກມາສົ່ງເພິ່ນ ຮອບນັ້ນເພິ່ນເມືອກັບຜົວເພິ່ນພີ່ນ້ອງ ແຕ່ວ່າຮອບນີ້ເພິ່ນມາ 3 ມື້ເອງເນາະພີ່ນ້ອງ ບໍ່ດົນ. ດີແລ້ວ ມັນບໍ່ຄືແຕ່ກີ້ຫັ້ນ ແຕ່ກີ້ເຈົ້າເລີຍປົດເກີບແລ້ວໄປລ້າງງົວໃໝ່ເດ້ແຕ່ກີ້ນະ ອັນນີ້ທາງຄອນກຣີດ ອັນນີ້ ແຕ່ກີ້ແບບບູຂີ້ຕົມ. ໃຈຫຼາຍໆເດີ ຄ່າເຮືອແລ້ວບໍ່? ເອີ ຂອບໃຈເດີອ້າຍ ໄປ ຂອບໃຈເດີອ້າຍ. ໄປ ເຈົ້າຄືຊິເອົາລູກໄປນຳສາວນົກມື້ນີ້ ມັນໄປຢູ່ນຳບໍ່? ແມ່ບໍ່ຄ່ອຍສະບາຍກໍເລີຍເອົາໄປນຳ. ດຽວເອື້ອຍກໍໄປເດີ. ກໍເລີຍແບບວ່າເອົາລູກໄປຢູ່ນຳເນາະ ແລ້ວກໍໃຫ້ຫຼານໄປເບິ່ງ ເອົາລູກ. ມຶງບໍ່ຜ່ານ ຕມ ແລ້ວມຶງ ພາສປອດ ຕມ ຊິຖາມວ່າ ເຈົ້າຊິໄປໃສ ຊິວ່າແລ້ວເນາະ. ຕມ ກໍຢາກຖາມຫຍຸ້ງແດ່ຈັກໜ້ອຍແລ້ວມຶງ. ເຂົາມີບັດຢູ່ເດ້ສະ. ມີຢູ່ ແຕ່ວ່າເຂົາກໍຊິຖາມ ໄປທ່ຽວ ແຕ່ວ່າກໍໄປໄດ້ຢູ່ ເຂົາບໍ່ຍາກດອກ. ເຂົາຊິຖາມແບບອັນນີ້ຊື່ໆ ຖາມແບບ ຄຸນຈະໄປທີ່ໄຫນ? ນີ້ແຫຼະພີ່ນ້ອງ ບັນຍາກາດບ້ານເຮົາ ກ່ອນຊິເດີນທາງໄປໃສມາໃສ ໄປປາກເຊບໍ່ ໄປກຸງເທບບໍ່ ໄປໃນເມືອງບໍ່ ຖ້າລົດທ່ຽວ. ໂອ້ ຜູ້ນີ້ກໍຊິໄປແລ້ວ ຜູ້ນີ້ ຂ້າແລ່ນເຮືອ. ທ່ຽວລົດໃຜສະມື້ນີ້? ທ່ຽວລົດໄອ້ໝອກມາຈາກນີ້. ລູກໄອ້ເພັງບໍ່ຜູ້ນີ້? ໂຕຊື່ຈັ່ງໃດໂຕ? ບໍ່ ໂຕຄືຫຼໍ່ແທ້ ປ້າ ດັງຄົບເປັນຄົບ. ໃສ່ປິ່ນໜ້າເບິ່ງບາດໜຶ່ງ. ໂຕຊື່ຈັ່ງໃດກໍໂຕຫາ? ແຕ່ບອກໂຕກໍຊື່ໂຕ. ບໍ່ ໂຕຫັ້ນນະ ໂຕຫັ້ນຊື່ຈັ່ງໃດ? ຊື່ໂຕ. ມັນຊື່ໂຕອີ່ຫຼີບໍ່? ໂອ້ ໝໍໂຕຊື່ໂຕ. ເວົ້າວ່າຈະວ່າຊື່ໂຕ. ວ່າດັງໝໍສາດຄົມໄຫຼຄົມດີ. ໄປເກີດໄປແຕ່ວ່າເນາະ. ບໍ່ ມີພາສປອດແລ້ວ. ຢ່າເຮັດຕິລູກ. ບໍ່ໄດ້ເອົາໄປນຳດອກ. ຢ້ານມັນຍາກໃນຫຼານ. ບໍ່ຍາກດອກ ຄະແນນມີເງິນຫຼາຍ. ເຮົາມີບັດຢູ່ເນາະ. ບໍ່ ແບບວ່າຢ້ານໃນຮ້ານເຂົາຖາມວ່າ ເປັນຫຍັງຄືເອົາເດັກນ້ອຍໄປຫຼາຍແທ້ ແບບວ່າ ຢ້ານເຮົາຄ້າມະນຸດບໍ່? ຄ້າມະນຸດຕາຍ. ບໍ່ ເຮົາມີພາສປອດຄົບເດ້ ເຂົາກໍບໍ່ຖາມ. ພາຫຼານໄປທ່ຽວໄປຫຍັງກໍວ່າໄປ ປິດເທີມກໍວ່າ ພາລູກພາຫຼານໄປທ່ຽວນຳ ເພາະວ່າຊ່ວງນີ້ລາວເຮົາປິດເທີມ. ດຽວແມ່ນຫຼັງໝໍຄົມເນາະ. ພໍ່ໂຕຄົນຕ່າງປະເທດບໍ່? ຫຼັງຄົມຄັກ ຫຼັງງາມເປັນງາມ ໝໍໂຕ. ຄົມບໍ່? ສອບຖາມໝໍເອ ພ້ອມແລ້ວບໍ່? ແມ່ນບໍ່? ເປັນຫຍັງຄືວ່າໄຫ້? ບໍ່ໄດ້ໄຫ້. ໄຫ້ແນ່ນອນ ໄປຮອດພຸ້ນນັ້ນເນາະ ໄປຢູ່ພຸ້ນມັນກໍຊິອັນນີ້. ແຕ່ກໍຄ່ອຍເນາະ. ດັງກຸບ ໂອ້ຍ ມັນແບບ ມັນເປັນແບບອີ່ຫຍັງວະ ມັນຄ່ອຍ ມັນຄິດຮອດໝູ່ຫັ້ນນະ ຄິດຮອດໝູ່ ຄິດຮອດບ້ານ. ແຕ່ວ່າພໍໄປຢູ່ໄປດົນໆ ມັນກໍຊິຊິນເດ້. ທຳມະດາ. ໄປຕອນທຳອິດ ເພາະວ່າໝໍເອມາບໍ່ທັນໄດ້ເຄີຍໄປໄທ ແບບວ່າໄປອັນນີ້ຈັກເທື່ອ ໄປດົນ. ໄປຢູ່ກັບໝໍເຕີ ຕິດອີກແລ້ວນີ້. ໄປຢູ່ນອນຫຼິ້ນເກມຢູ່ຫ້ອງ. ໂທລະສັບກໍຕາຍ ໂອເຄ ກູໄປໄດ້ຊື້ໂທລະສັບໃໝ່ອີກຢູ່. ຊິໄດ້ຊື້ຢູ່ ຫາເງິນຊື້ໃຫ້ມັນ. ອາຍຸມັນບໍ່ແພງຄືວ່າເຮົາ ປະມານ 2,000 3-4 ພັນກໍໄດ້ແລ້ວນະ ໂທລະສັບດຽວນີ້ ຊື້ແບບໃຊ້ໂປແຮ່ງສະບາຍ. ຕອນນີ້ຖ້າລົດມາພີ່ນ້ອງ ລົດທ່ຽວເຂົາເຈົ້າຈະມາຮັບເອົາຄົນຢູ່ນີ້ແຫຼະ. ຕອນນີ້ຖ້າລົດເດີພີ່ນ້ອງ ສາວນົກນ້ອຍເພິ່ນຊິໄປທຳງານຢູ່ຕະຫຼາດໄທຄືເກົ່າພຸ້ນແຫຼະ. ເຫຼືອແປັບດຽວເນາະ ຫຼົບໄປຫຼົບມາເນາະ. ອີຫຍັງເຮີ້ຍ? ໝາຈະເຂົ້າເຮືອນ. ອີຕາສຸກເອີ້ນເຮົາ. ໂອ້ຍ ຈະແມ່ນເອີ້ນກັນຄັກເຮີ້ຍ ອີຕາສຸກ. ອີຕາສຸກ. ເອີ້ນວ່າສຸກລູກ. ເອີ້ນວ່າສຸກ ແຕ່ວ່າບໍ່ຊິເອີ້ນອີຕາສຸກ. ລາວເຖົ້າແຮງບໍ່ລະ? ລາວເຖົ້າບໍ່? ເອີ້ນລູກເດີ. ເພິ່ນຊິກັບໄປເຮັດອັນຢູ່ຕະຫຼາດໄທບ່ອນເກົ່າຫັ້ນແຫຼະພີ່ນ້ອງ. ເຮັດງານຕາມທີ່ເຮົາໄປຫຼິ້ນນຳເພິ່ນຫວ່າງ 2 ອາທິດກ່ອນນັ້ນແຫຼະພີ່ນ້ອງເອີຍ. ມາ ໄປປະມານ 2 ອາທິດ ເຂົາກໍມາເນາະ. ແມ່ເພິ່ນມາ ທີ່ເພິ່ນກັບມາບ້ານນີ້ມາ 3 ມື້ພີ່ນ້ອງ ເພາະວ່າອັນແມ່ເພິ່ນບໍ່ສະບາຍ ເພິ່ນກໍເລີຍກັບມາ. ແມ່ເພິ່ນເປັນໜິ້ວຖົງນ້ຳດີບໍ? ເຂົາເອີ້ນຫຍັງ? ໜິ້ວຖົງ ນິ້ວຖົງບີ ແຕ່ວ່າຝັ່ງໄທຊື່ວ່ານິ້ວຖົງນ້ຳດີເນາະ ຊິຕ້ອງໄປຜ່າຕັດພີ່ນ້ອງ. ທຳອິດຫັ້ນນັດແຕ່ວ່າ ວ່າມື້ວານມື້ຊືນນີ້ຫັ້ນຊິໄປຜ່າຕັດເນາະ ບັດນີ້ພໍສາວນົກມາຮອດບ້ານແລ້ວກະໝໍກໍເລີຍວ່າເລື່ອນ ເລື່ອນ ແລ້ວບັດນີ້ໄດ້ລາງານມາແລ້ວກໍບໍ່ຢາກອີ່ຫຍັງເລີຍ ເລື່ອນແລ້ວ ເພິ່ນລາງານມາແລ້ວ ກໍເລີຍແບບວ່າ ຈຳເປັນຕ້ອງກັບຫັ້ນນະ ເພາະວ່າລາງານໄດ້ແຕ່ສ່ຳນັ້ນພີ່ນ້ອງ. ກໍເລີຍວ່າ ຖິ້ມພາລະໃຫ້ ບໍ່ແມ່ນຖິ້ມພາລະ ແບບວ່າໃຫ້ເອື້ອຍເບິ່ງແທນພີ່ນ້ອງ ເອື້ອຍເບິ່ງແທນ ແລ້ວສາວນົກກັບໄປທຳງານຕໍ່ເນາະ ເພາະວ່າເພິ່ນລາງານມາໄດ້ສ່ຳນັ້ນນະພີ່ນ້ອງ. ໝໍເລື່ອນນະ ຄັນຊິຢູ່ໄປຕໍ່ມັນກໍເປັນປະມານເປັນ 10 ມື້ພຸ້ນ. ອັນເຈ້ ຫຼືວ່າເຈົ້ານາຍເພິ່ນກໍຊິແບບວ່າ ວ່າແລ້ວເນາະ ຄັນເຮົາແບບວ່າມາຜິດສັນຍານະ ເຈົ້ານາຍວ່າເຮົາຕົວະນັ້ນໂນ່ນນີ້ ສາວນົກເພິ່ນເລີຍວ່າ ຕ້ອງກັບກ່ອນ ກໍໃຫ້ເອື້ອຍເບິ່ງແທນເນາະ. ໃຫ້ເອື້ອຍຢູ່ກ່ອນ ເອື້ອຍຢູ່ກ່ອນ ໃຫ້ເອື້ອຍຢູ່ ເຮົາບໍ່ໄດ້ໄປຫາເງິນຫັ້ນນະ. ໃຫ້ເອື້ອຍຢູ່ເບິ່ງກ່ອນ ເບິ່ງຫຼາຍຄົນກັນເນາະ. ຄ່າໃຊ້ຈ່າຍຫຼາຍ. ຕອນນີ້ຖ້າລົດມາພີ່ນ້ອງ ລົດທ່ຽວ ລົດສອງແຖວຫັ້ນແຫຼະ ລົດສອງແຖວ ເຂົ້າຈາກບ້ານໃນເມືອງ ເຂົ້າໃນເມືອງປາກເຊ. ດຽວຊິໄປຕໍ່ລົດຫຍັງມື້ນີ້? ໄປນັ່ງລົດຢູ່ຊ່ອງເມັກ. ໂອ້ ຕໍ່ລົດຂຽວໄປນັ່ງລົດຢູ່ຊ່ອງເມັກເນາະ. ນັ່ງລົດຕູ້ໄປຫັ້ນນະ. ລົດຂຽວຢູ່ໝ່ອງໃດ? ລົດຂຽວຢູ່ໜ້າຕະຫຼາດດາວເຮືອງນັ້ນ. ມັນສະບາຍກວ່າກັນບໍ່? 60 ພັນ. ບໍ່. ຮອດຊ່ອງເມັກ. ຄັນລົດຕູ້ຫັ້ນ 200 ໄປນັ່ງລົດຂຽວເດີ. ມີລົດຂຽວບໍ່? ບໍ່ເຄີຍນັ່ງຈັກເທື່ອ. ດຽວກູຊິເອົາຮູບໃຫ້ມຶງເບິ່ງ. ມັນຢູ່ໜ້າເຊເວັ່ນນະ. ອັນເຮົານັ່ງລົດຕູ້ໄປຫັ້ນຄົນລະ 200. ລົດຂຽວ 60 ພັນ. ມັນ ເຮົາໄປຊື້ຕົວຢູ່ຫັ້ນເລີຍບໍ່? ມຶງຍ່າງໄປ ມັນຊິຢູ່ ດຽວຊິບອກວ່າ ມັນຢູ່ໜ້າເຊເວັ່ນ ໜ້າຕະຫຼາດດາວເຮືອງ. ເຊເວັ່ນຢູ່ໜ້າຕະຫຼາດດາວເຮືອງນະ ຝັ່ງຕົງຂ້າມ ມັນຊິເປັນລົດສີຂຽວ. ດຽວກູຊິເອົາຮູບໃຫ້ມຶງເບິ່ງວ່າມັນເປັນລົດແນວໃດ ໃນໂທລະສັບກູນີ້. ແລ້ວມຶງກໍໄປຍ່າງໄປຫັ້ນແຫຼະ ຂຶ້ນໄປລົດ ຍ່າງໄປລົດເຂົາຫັ້ນແຫຼະ. ມຶງກໍຂຶ້ນລົດເລີຍ ແລ້ວກໍຈ່າຍເງິນເຂົາ 60 ພັນ ຄ່າອັນນັ້ນ ຄ່າລົດ 60 ພັນ. ເຂົາກໍຊິຖາມດອກ ໄປຊ່ອງເມັກ ມັນກໍວ່າ ໄປຊ່ອງເມັກບໍ່? ເຂົາກໍວ່າຊິວ່າ ດຽວຊິເອົາໃຫ້ ດຽວຊິເອົາໃຫ້ເບິ່ງ. ຮູບຂຽວ ໜ້າເຊເວັ່ນ ຈັກຢູ່ໜ້າໝ່ອງໃດ? ໂອ້ຍ ໜ້າຕະຫຼາດດາວເຮືອງຫັ້ນແຫຼະ. ໝ່ອງເຮົາ ສົມມຸດວ່າເຮົາລົງລົດ ລົງລົດແລ້ວມາຕະຫຼາດ ໜ້າຕະຫຼາດດາວເຮືອງ ບ່ອນໜ້າອັນນັ້ນເດ ແຖວໆກັບລົດຕູ້ຫັ້ນແຫຼະ. ມຶງແນມຫາໂລດ ດຽວໃສ່ເບິ່ງໃນຄລິບ ໃນໂທລະສັບ. ຕອນນີ້ລົດມາແລ້ວພີ່ນ້ອງ ລົດຂຽວມາແລ້ວ. ດຽວເຂົາຈະມາຮັບຄົນເນາະ. ບ້ານເຮົາກໍຊິເປັນລົດສອງແຖວຈັ່ງຊີ້ແຫຼະພີ່ນ້ອງ ລົດສອງແຖວເຂົ້າໃນເມືອງເນາະ ມີທຸກມື້ພີ່ນ້ອງ. ຮອບອອກຈາກບ້ານບ່າວສຸກໄປໃນເມືອງປາກເຊ ເຂົາຈະອອກປະມານ 7 ໂມງ ບາງເທື່ອກໍ 6 ໂມງເຄິ່ງພີ່ນ້ອງ ອອກບໍ່ຕົງເວລາ ແລ້ວແຕ່ຄົນ. ຄັນມື້ໃດບໍ່ມີຄົນ ເຂົາເຈົ້າກໍອອກໄວແດ່. ໃຊ່ວ່າລົດອັນນັ້ນ ເອື້ອຍດອນ ລົດອ້າຍໝູ. ຫຍັບອີກແລ້ວອີກ ຫຍັບອີກແລ້ວອີກ ແລ້ວຊິອວຍລົດນີ້. ໂອ້ ທາງທ່າບ້ານເຮົາກໍແຄບໆ ພີ່ນ້ອງເອີຍ. ໂອ້ຍ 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 ບາຍບາຍ ໝໍເອ. ວັນນີ້ເຮົາຊິບໍ່ມີໝູ່ຫຼິ້ນແລ້ວ ບ່າວສຸກຫຼິ້ນແຕ່ກັບເດັກນ້ອຍພີ່ນ້ອງ. ນີ້ແຫຼະໝູ່ເຮົາແລ້ວນີ້. ເຈົ້າກໍໄປ ໂຕໄປບ່ອຍຢູ່ດອກເນາະ ໂຕເນາະ ໝໍໂຕ. ອັນນີ້ລູກຂອງອັນນັ້ນ ເອື້ອຍສາວນົກພີ່ນ້ອງ ເພິ່ນຝາກ ເອື້ອຍເພິ່ນຝາກໃຫ້ເອົາເມືອນະ. ຫຼານຈັ່ງໃດ ລູກຂອງເອື້ອຍ ອ້າຍວ່າຫາ. ເພິ່ນບໍ່ເຂົ້າໃຈ ເພິ່ນຄິດວ່າເຮົາວ່າອັນ ເພິ່ນເປັນລູກສາວນົກ. ເພິ່ນວ່າບໍ່ແມ່ນລູກຫຼານໂຕໂດດ. ລົດອ້າຍມົງຄືເກົ່າພີ່ນ້ອງ. ມື້ນັ້ນບ່າວສຸກໄປກຸງເທບກໍນັ່ງລົດລາວນີ້ແຫຼະໄປ ລາວໄປຕະຫຼອດ. ກໍໄດ້ທ່ຽວຢູ່ພີ່ນ້ອງເອີຍ. ຕອນເຊົ້າ ແລ້ວກໍກັບມາແຕ່ອັນປາກເຊຫັ້ນປະມານທ່ຽງແລ້ວພີ່ນ້ອງ. ຜູ້ໃດບາງທີຢາກມາຫຼິ້ນບ້ານບ່າວສຸກເນາະ ແບບວ່າຢາກລອງນັ່ງລົດສາຍປະຈຳທາງ ຮອບມາບ້ານບ່າວສຸກຫັ້ນແມ່ນຕອນທ່ຽງ. ຫາກໜ້າຈະແບບມາທັນຊ້າເນາະ ຄັນມາແຕ່ກຸງເທບນະ. ນີ້ກໍຊິເປັນຄົນບ້ານເຮົາ ເຂົາເຈົ້າໄປປາກເຊໃນເມືອງຫຼາຍ. ຊິຟ້າວຂຶ້ນ ຊິຟ້າວໄປໃສ? ຖ້າເຂົາເອົາຂອງຂຶ້ນໃຫ້ມັນເບິດກ່ອນຈັ່ງຂຶ້ນ. ມຶງນັ່ງທ້າຍໝູ່ມັນຈັ່ງລົງ ເອີ ນັ່ງນຳຫຼັງໝູ່ມັນຈັ່ງລົງງ່າຍ. ໄປ ຂຶ້ນເລີຍຊະ. ມັນຊິນັ່ງຂ້າງຫຼັງບໍ່? ອັນນີ້ບໍ່ໄດ້ໄປບໍ່ຊະ? ຄິດວ່າຊິໄປ. ໂອ້ ຂີ່ລົດຕົວເອງ. ໂອເຄ ບາຍບາຍ ເຈີກັນໃໝ່ໂອກາດໜ້າ. ເບິ່ງນະ ມັນຊິໄປແລ້ວພີ່ນ້ອງ ເດີນທາງປອດໄພ ໄປທຳງານຫາເງິນມາຫຼາຍໆ ໄປທຳງານຢູ່ໄທພີ່ນ້ອງເອີຍ. ຕາມຊິຮອດກຸງເທບນີ້ພຸ້ນລະ ປະມານ 3 ໂມງເຊົ້າ. ໂອເຄ ບາຍບາຍ ບາຍບາຍ. ໄປແລ້ວພີ່ນ້ອງ ໄປພີ່ນ້ອງ ບ່າວສຸກກະຊິກັບແລ້ວບັດນີ້. ມາສົ່ງສາວນຸກ ລຸກແຕ່ເຊົ້າໆພຸ້ນ ເພາະວ່າຢາກອອກມາສົ່ງເນາະພີ່ນ້ອງເອີຍ. ບໍ່ໄດ້ຄິດຮອດກັນ ບໍ່ ລ້າງແລ້ວລະ ແປັບດຽວ. ບ້ານເຮົາເໝາະຕາຍ ບໍ່ຢາກແລ່ນເນາະວ່າ ຂີ້ຕົມຫຼາຍ ເມື່ອຍ ແມ່ນບໍ່? ການເຮືອພີ່ນ້ອງ. ລັກກີ້ ລັກກີ້ ມາ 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 ມາ. ໂອ້ຍ ຍາກລະອີກຫາ. ຂຶ້ນມາ ຂຶ້ນມາ ຂຶ້ນມາເລັວ ໂດດຂຶ້ນມາ ໂດດຂຶ້ນມາ. ລັກກີ້ ລັກກີ້ ເອີ ບັກອັນນີ້ ຊິມາເຮັດຫຍັງນຳກັນ? ແລ່ນເຮືອບໍ່ເທ່ ແລ່ນເຮືອໃສ່ບັກຕາຍບໍ່? ແລ້ວພີ່ນ້ອງ ອັນນີ້ຂ້າມເຮືອບ້ານເຮົາ ຂັບເຮືອຊຸບເປີກັນ ນີ້ແຫຼະ ມາລັອກຕອກແຕກໄປຊີ້ນະພີ່ນ້ອງ. ຂ້າມເຮືອ ຄົນໜຶ່ງ 5,000 ກີບພີ່ນ້ອງ ລົດມໍເຕີໄຊຄັນໜຶ່ງ 10,000 ກີບ. ນີ້ພີ່ນ້ອງ ສະພາບທ່າເຊຫຼັງຈາກນ້ຳບົກແລ້ວ ດຽວຊິຊູມໃຫ້ເບິ່ງ ໝຸ່ນຈົນເບິດແຖວນັ້ນ. ກິນຫຍັງກັນເຮີ້ຍ? ກິນຫຍັງຫະ? ໂອ້ ເຫຍື່ອໝີ່ເປັນຕາແຊບແທ້ວະ. ແຊບເນາະ ຍຳໆ. ໂອ້ ເບື້ອງນີ້ດິນອົ້ນຫຼາຍພີ່ນ້ອງ ນາເປັນນາ. ຜູ້ໃດຖືກຖ້ຽວເຮືອຍາມຊ່ວງອັນນີ້ນີ້ແບບ ໂອ້ຍ ແຕ່ຂີ້ຄ້ານນະຂ້ອຍ ຊ້ຳຊິຂວດຂີ້ຕົມລົງເນາະ. ບໍ່ຂວດກໍບໍ່ໄດ້ພີ່ນ້ອງ ມັນອັນນັ້ນ ເປັນທ່າຄອນກຣີດເຮົາ ຖ້າມັນຊິອົ້ນ ມັນຊິໃຊ້ບໍ່ໄດ້. ຍາຍ ເອົາເງິນມາໃຫ້ເດີຕາຍ ບໍ່ໄດ້ຖືເງິນມາກີບ. Thank you, thank you ຊັ້ນ. ຕາຍບໍ່ເອົານ້ຳຊ້ຳ ຂ້າມໄປສົ່ງສາວນົກນ້ອຍເນາະ ພີ່ນ້ອງ ຂ້າມເຮືອຂ້າມແພ. ໄປ ຂອບໃຈເດີໄອ້ທ້າວເດີ. ຄືບໍ່ເອົາເງິນນຳຊ້ຳພີ່ນ້ອງ ຂ້າມໄປສົ່ງສາວນົກ. ພີ່ນ້ອງເອີຍ ສາວນຸດເພິ່ນກະເດີນທາງຮຽບຮ້ອຍແລ້ວເນາະ ກະພຸ້ນແຫຼະ ມື້ອື່ນຕອນເຊົ້າໆ ປະມານຕີ 3 ຕີ 4 ຈັ່ງຊິຮອດກຸງເທບເນາະພີ່ນ້ອງ. ແລ້ວແຕ່ຮອບເພິ່ນຊິຂຶ້ນລົດແຫຼະ ຈັກເພິ່ນຊິຂຶ້ນລົດຈັກໂມງເນາະ. ແຕ່ວ່າຈາກບ້ານບ່າວສຸກໄປຮອດປະເທດໄທຊ່ອງເມັກນີ້ ໜ້າຈະປະມານທ່ຽງ ເພິ່ນກໍໜ້າຈະໄດ້ຂຶ້ນລົດຕອນຮອບບ່າຍ ບ່າຍໆພຸ້ນແຫຼະ. ໄປທຳງານພີ່ນ້ອງເອີຍ ກັບໄປສູ່ງານຄືເກົ່າ. ໃຈໜຶ່ງກໍບໍ່ຢາກກັບເພິ່ນວ່າ ໃຈໜຶ່ງກໍຢາກກັບໄປຫາເງິນ ໃຈໜຶ່ງກໍແບບວ່າຢາກຢູ່ເບິ່ງແມ່ຈັ່ງຊີ້ນະ ແຕ່ວ່າວຽກງານມັນບີບບັງຄັບເນາະພີ່ນ້ອງເອີຍ. ໄປ ສູ້ໆ ຄິດຮອດແຫຼະ ແບບວ່າມັນມາແປັບດຽວເນາະພີ່ນ້ອງ ມາແປັບດຽວແລ້ວກໍກັບ ແທບສ່ຳບໍ່ໄດ້ມາ ສ່ຳຜ່ານມາແລ້ວກໍກັບໄປ. ຄລິບນີ້ເຮົາກໍຊິໄດ້ເບິດພຽງສ່ຳນີ້ເດີພີ່ນ້ອງ. ຝາກພີ່ນ້ອງກົດໄລ ກົດຕິດຕາມເປັນກຳລັງໃຈໃຫ້ຊ່ອງບ່າວສຸກແດ່. ເຈີກັນໃໝ່ຄລິບໜ້າ ບາຍບາຍ.